ຖືກຝົນນີ້ຫຼອກບໍ່ພໍ່? ຖືກຝົນນີ້ ເປື່ອຍ ເປື່ອຍ. ໂດຍ. ບໍ່ຫຼອກແຕ່ເປື່ອຍວ່າຊັ້ນ. ນີ້. ໂດຍ. ໄມ້ຫຍັງຕົວນັ້ນເຈົ້າເວົ້ານະ? ນີ້ໄມ້ອັນນັ້ນ ສະເລີຍ ສະເລີຍ ຄົນລາວເທິງໄປສະເລີຍ. ໂດຍ. ນີ້ຄັກນີ້ ໂຕທີ່ແຕກນີ້ໄມ້ຫຍັງເຈົ້າວ່າ? ໄມ້ອັນດຽວກັນບໍ່ກັບໂຕນີ້ນະ? ນີ້. ໂດຍ. ຄືກັນນີ້ແຫຼະ. ນີ້ຄືກັນໝົດນີ້. ຖືກຝົນນີ້ເປື່ອຍບໍ່? ເປື່ອຍ. ນີ້ເບິ່ງນີ້. ໂດຍ. ນີ້ກໍຕັດແລ້ວນີ້ ນີ້ ນີ້ ນີ້. ນີ້ ເຫັນບໍ່? ນີ້ ແມ່ນຄືເຖົ້າພໍ່ລາວເວົ້າອີ່ຫຼີເດ້ພີ່ນ້ອງເອີຍ ໄມ້ບາງໄມ້ນັ້ນ ຖືກຝົນນີ້ເປັນຄອນດອກເລີຍເນາະພໍ່ເນາະ. ໂອ້ຍ ບໍ່ງາມແມ່ນບໍ່? ບໍ່ງາມ ເຮັດເຮືອນບໍ່ໄດ້ ຄັນຖືກຕົກແລ້ວແບບນີ້ແລ້ວນີ້. ໂດຍ ໂດຍ ໂດຍ. ມັນກັດນີ້ເຫັນ. ໂດຍ ໂດຍ ໂດຍ. ອັນນີ້ບໍ່ໄດ້ເສຍບ່ອນໃດນີ້ ບໍ່ໄດ້ ໂດຍ ໝູກັດ ເຫັນບໍ່? ໂດຍ ແມ່ນ ແມ່ນ ແມ່ນ. ພໍ່ຕູ້ລາວຮູ້ຈັກໄມ້ເດ້ພີ່ນ້ອງເອີຍ ວ່າໄມ້ໂຕນີ້ໄມ້ດີໄມ້ແກ່ນ ໂຕນີ້ນີ້ບໍ່ຫຼອກແລ້ວ ບໍ່ຫຼອກແລ້ວວ່າ ແຕ່ມັນເປື່ອຍແລ້ວວ່າ. ໂດຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນມື້ນີ້ກໍຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັນມື້ນີ້ກໍຢູ່ນີ້ແຫຼະພີ່ນ້ອງເອີຍ ດິນດອນຕອນຫຍ້າຂອງເຮືອນນ້ອງຫຼ້ານ້ອຍ ຕິດຕໍ່ກັບເຮືອນພໍ່ຕູ້ອາລຽນີ້ແຫຼະເນາະພີ່ນ້ອງເນາະ. ເອົ້າ ມື້ນີ້ກໍມາພົບມາພໍ້ກັນຊ່ວງບ່າຍໆແດ່ພີ່ນ້ອງເອີຍ. ໂອ້ຍ ອາກາດອົບເອົ້າແຮງ ຮ້ອນແຮງພີ່ນ້ອງ ໄປໃສມາໃສແທບຈະບໍ່ໄດ້ພີ່ນ້ອງເອີຍ. ໂອ້ຍ ແອລົດກໍບໍ່ເຢັນ ຍັງວ່າ ໂອ້ຍ ມື້ນີ້ກໍວ່າຊິກັບລົງໄປ ມື້ອື່ນຊິເຂົ້າໄປເຮັດແອລົດໃໝ່ກ່ອນພີ່ນ້ອງເນາະ. ພໍດີມີທາງອ້າຍໃຫຍ່ໃຈດີເພິ່ນຝາກເງິນມາໃຫ້ເຮັດແອລົດນີ້ແຫຼະ ກັບຊື້ຢາງສະກົວລົດແດ່ເດີເຮີມເດີ ວ່າຊັ້ນວ່າ. ນ້ອງນະມັກໄປໃສມາໃສຜູ້ດຽວ ດຽວມັນເປັນຫັ້ນມານີ້ແລ້ວມັນຊິຍາກ ວ່າຊັ້ນວ່າ. ມັນມີຢາງສະກົວກໍດີໄປອີກຢ່າງ ວ່າຊັ້ນວ່າເນາະພີ່ນ້ອງເນາະ. ເອົ້າ ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍ ແລະ ເອື້ອຍຫຼາຍໆເນາະ. ແລະ ເພິ່ນກໍບອກໃຫ້ລຸງໄປຊື້ງູ ພວກງູສິງ ງູອັນນີ້ແຫຼະພີ່ນ້ອງ ປ່ອຍ ວ່າຊັ້ນວ່າເນາະ. ເພາະວ່າປີນີ້ກໍເປັນປີງູນ້ອຍພີ່ນ້ອງເອີຍ ເປັນປີນຳສັດຂອງອ້າຍເພິ່ນ ເພິ່ນກໍເລີຍຢາກປ່ອຍງູປ່ອຍອັນນີ້ໄປຊື້ປ່ອຍໃຫ້ອ້າຍແດ່ ວ່າຊັ້ນວ່າເນາະ. ພໍດີແຫຼະລຸງລົງໄປແລ້ວ ລຸງກໍຊິແລ່ນລົງໄປທາງພຸ້ນແຫຼະພີ່ນ້ອງເນາະ ທາງພະທາດໂພນ. ທາງພຸ້ນນີ້ເພິ່ນມີສັດທີ່ໃຫ້ປ່ອຍຫຼາຍຢ່າງຫຼາຍແນວ ລຸງຊິໄປຊື້ແລະໄປປ່ອຍໃຫ້ອ້າຍເພິ່ນ. ໜ້າຈະເປັນມື້ອື່ນມື້ຮືນີ້ແຫຼະ ແຕ່ມື້ນີ້ຊິເດີນທາງລົງໄປເມືອບ້ານກ່ອນພີ່ນ້ອງເນາະ. ໄປພົບໄປພໍ້ກັນຢູ່ພຸ້ນແຫຼະພີ່ນ້ອງເອີຍ. ເມືອກໍຈັກຊິຢູ່ໄດ້ຈັກມື້ເນາະ ເພາະວ່າຫຍັງ ລຸງກະມີການມີງານຮັບຜິດຊອບຢູ່ທາງບ້ານຫ້ວຍຍືງເນາະພີ່ນ້ອງເນາະ. ດຽວເຂົ້າໄປ ເພາະວ່າຊິເຂົ້າໄປຫາທາງນ້ອງຄຳພີ່ນ້ອງເອີຍ ຊິມີເລື່ອງສັ່ງໃຫ້ນ້ອງເພິ່ນບອກໃຫ້ທາງເຂົາເຈົ້າຫາເສົາມາໃຫ້ແລ້ວ ໃຫ້ເຂົາເຈົ້າກົບເຂົາເຈົ້າມ້ຽນໄວ້ໃຫ້ຢູ່ບ້ານນ້ອງຄຳພຸ້ນແຫຼະເນາະພີ່ນ້ອງເນາະ. ຈັ່ງໃດກະພົບພໍ້ກັນຂຶ້ນມາພຸ້ນແຫຼະພີ່ນ້ອງເອີຍ. ແຕ່ມື້ນີ້ຊິແວະວຽນມາຢ້ຽມພໍ່ຕູ້ອາລຽກ່ອນ ກ່ອນລົງໄປເນາະພີ່ນ້ອງເນາະ. ກໍບໍ່ໄດ້ເຂົ້າໄປຫາລາວຫຼາຍມື້ເຕີບແລ້ວເດ້ພີ່ນ້ອງເອີຍ ສອງມື້ສາມມື້ແລ້ວມັ້ງ. ລ່າສຸດນີ້ກໍເຂົ້າໄປຕັ້ງແຕ່ລາວຖ້າທາງທີມງານພຸ້ນ ມື້ນັ້ນກໍໄດ້. ມື້ນີ້ໄດ້ມີໂອກາດຊິເມືອບ້ານ ກໍເລີຍແວະມາກ່ອນເນາະພີ່ນ້ອງເນາະ. ໄປ ຕັ້ງແຕ່ຊື້ທີ່ຊື້ທາງ ລຸງກໍຍັງບໍ່ໄດ້ໄປເລາະເບິ່ງເດ້ພີ່ນ້ອງເອີຍ ທີ່ທາງລາວເນາະ ກວ້າງຮອມສ່ຳໃດ ແລ້ວກໍເສົາກໍມາແລ້ວພີ່ນ້ອງເອີຍເນາະ. ໄປເລາະເບິ່ງອັນວ່ານີ້ແຫຼະ ຊິເຂົ້າໄປຫາທາງພໍ່ຕູ້ເພິ່ນ ມັນຮ້ອນແດດນີ້ແຫຼະເນາະພີ່ນ້ອງເນາະ. ໄປໆ ພີ່ນ້ອງເອີຍ ໂດຍ. ນີ້ແຫຼະພີ່ນ້ອງເນາະ ທີ່ຂອງພໍ່ຕູ້ລາວກໍໄດ້. ອັນນີ້ກໍຄືຊິຕັ້ງເຮືອນຕັ້ງຊານຢູ່ນີ້ວ່າຊັ້ນວ່າ. ປ້າ ເສົາມາແລ້ວພີ່ນ້ອງເອີຍ. ໂອ້ຍ ເສົາແມພີ່ນ້ອງເນາະ ຄືບໍ່ງາມແທ້. ໂອ້ຍ ແຕກເບິດແຫຼະ. ເສົາບໍ່ຄ່ອຍຜ່ານປານໃດພີ່ນ້ອງເນາະ. ໂອ້ ເຫັນວ່າລາວບໍ່ຮູ້ຈັກວິສັງ ກໍເອົາເສົາຂີ້ລ້າຍແທ້ມາໃຫ້ລາວກໍໄດ້ ພຸ້ນ ອັນວ່າທາງເຈົ້າຂອງໄມ້ກໍໄດ້ເນາະພີ່ນ້ອງເນາະ. ເສົາບໍ່ຄ່ອຍງາມປານໃດ ບໍ່ຜ່ານຕົ້ນຫຼືສອງຕົ້ນນີ້ແຫຼະພີ່ນ້ອງເອີຍ. ບໍ່ຮູ້ວ່າໄມ້ອີ່ຫຍັງແດ່ອັນນີ້. ເຂົາເຈົ້າຫາມາຂາຍແບບເລັ່ງດ່ວນ ແລ້ວເຂົາເຈົ້າແບບຈັດຫາມາບໍ່ຄ່ອຍໂອເຄປານໃດ. ເສົາມັນມີຢູ່ປະມານສອງຕົ້ນເນາະພີ່ນ້ອງເນາະ ບໍ່ຄ່ອຍຜ່ານປານໃດ. ນີ້ເສົາໂຕນີ້ ໂຕກາງໆນີ້ ແຕກໆນີ້ ນີ້ເສົານີ້ພີ່ນ້ອງເອີຍ. ບໍ່ຄ່ອຍງາມປານໃດເນາະພີ່ນ້ອງເນາະ. ໂອ້ ອັນນີ້ກໍເດີ່ນຂອງພໍ່ຕູ້ລາວພີ່ນ້ອງເນາະ ແຕ່ໝ່ອງນີ້ຊິອ່າງນ້ຳແດ່ໜ້ອຍໜຶ່ງ. ແຕ່ວ່າຕັ້ງເຮືອນຕັ້ງຊານ ແຕ່ວ່າລາວຊິຕັ້ງທາງພຸ້ນມັງ ໃກ້ໆເຮືອນນ້ອງຫຼ້ານ້ອຍນີ້ແຫຼະເນາະພີ່ນ້ອງເນາະ. ປາໂທ້ ພີ່ນ້ອງເອີຍ ຮ້ອນແຮງ. ຄັນຕັ້ງທາງພຸ້ນນີ້ຊິກະໄຄແດ່ພີ່ນ້ອງເນາະ ເພາະວ່າທາງພຸ້ນມັນກະຊິນູນກວ່າທາງນີ້ ຄັນທາງນີ້ມັນຊິຄ້ອຍລົງມາ ແຕ່ເຮົາຕ້ອງເບີກຄອງລົງໄປທາງພີ້ແຫຼະພີ່ນ້ອງເອີຍ. ຍອມຮັບວ່າແພງອີ່ຫຼີເນາະພີ່ນ້ອງເນາະ 10 ປາຍລ້ານວ່າຊັ້ນວ່າ 16 17 ລ້ານ ແພງ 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 ຍອມຮັບວ່າແພງຢູ່. ທາງນີ້ກະທາງທີມງານຊື້ ເອີ້ນວ່າແພງແຮງ. ນີ້ ປ້າ ເກີບກໍບໍ່ໃສ່ເນາະ. ໂອ້ຍ ເອົາ ສະບາຍດີເດີຕູ້ເດີ. ບໍ່ໄດ້ໄປໃສບໍ່ມື້ນີ້ນະ? ບໍ່ໄດ້ ຢູ່ເຮືອນແລ້ວປູກມັນ. ແລ້ວແລ້ວປູກມັນນະ? ແລ້ວ ແລ້ວແລ້ວ. ໂດຍ. ໂດຍ ບໍ່ໄດ້ໄປໃສ? ບໍ່ໄດ້ໄປໃສແລ້ວ. ຮຽບຮ້ອຍແລ້ວ? ຮຽບຮ້ອຍ. ໄກບໍ່ຈາກນີ້ໄປສວນມັນ ໄກບໍ່? ບໍ່ໄດ້ໄກໄປ. ເອົາ ຖ້າເຈົ້າໄປເບິ່ງກ່ອນສວນ. 4 ໂມງປາຍພໍດີ ເຢັນໆ. 4 ໂມງກວ່າໆໄດ້ໄປເນາະ. ໄປເນາະ. ຕອນນີ້ຈັກໂມງແລ້ວຕອນນີ້ນະ? ຄືເຮົາບໍ່ຮູ້ຈັກ. ເອົາ ໂມງນີ້ໃນແຂນບໍ່ມີບໍ່ຊັ້ນນະ? ໂອ້ ປົດແລ້ວ. ເຮົາລືມຢູ່ເຮືອນ. ລືມແລ້ວ. ໂອ້ ກໍນຶກວ່າລູກສາວເອົາໄປຂາຍຈຳນຳເລີຍນະ. ໃສພໍ່ຕູ້? ໂດຍ. ອັນເສົາຕົວໜຶ່ງມັນຄືແຕກແທ້ ມັນຄືບໍ່ງາມແທ້ເສົານະ? ໃຊ່ ນີ້ເດ້ ມາເບິ່ງແດ່ນີ້. ນີ້ເສົານີ້ ນີ້ ແຕກເນາະຕູ້ເນາະ. ໂອ້ຍ ເນາະ. ບໍ່ໄດ້ງາມ ໂອ້ຍ. ບໍ່ງາມເນາະ. ບໍ່ງາມ ໄມ້ ນີ້ມັນມີສອງຕົ້ນນີ້ ມັນບໍ່ງາມນີ້ນະ. ໃຫ້ເຂົາເຈົ້າປ່ຽນໃຫ້ໃໝ່ຊະ. ບໍ່ໄດ້ ໂອ້ຍ. ເນາະ ໄດ້ບໍ່ເຈົ້າວ່າ? ບໍ່ໄດ້ ມັນບໍ່ງາມເນາະຕູ້ເນາະ. ບໍ່ໄດ້ງາມ ໂອ້ຍ ນີ້ ເນາະ. ເສົາບໍ່ງາມເລີຍເດ້ພີ່ນ້ອງເອີຍ ບໍ່ແມ່ນວ່ານີ້ດອກ ມັນເສົາມັນບໍ່ຜ່ານ. ມີແຕ່ວ່າໃຫ້ເຂົາເຈົ້າປ່ຽນໃຫ້ໃໝ່ ຄັນວ່າຊັ້ນກໍໄດ້ ມີແຕ່ວ່ານີ້ນະ ເພາະວ່າເຮືອນນ້ອງນ້ຳກໍຍັງໄດ້ປ່ຽນ ຕອນນັ້ນມັນບໍ່ງາມແບບນີ້ແຫຼະ ມັນແຕກນີ້ເສົານີ້ ເສົາເນາະຕູ້ເນາະ. ໂດຍ. ນັ່ງໄມ້ຫຍັງນີ້? ຮະ? ໄມ້ຫຍັງນີ້? ຈັກໄມ້ອີ່ຫຍັງເຮົາກໍບໍ່ຮູ້ ແຕ່ວ່າມັນຄືແຕກແບບນັ້ນ ຍັງວ່າຢູ່. ນີ້ງາມໄມ້ນີ້. ໂດຍ. ນີ້ ແລ້ວນີ້ກໍງາມ. ໂດຍ. ນີ້ ແຕ່ສາມຕົ້ນນີ້ໄມ້ຫຍັງຊະ? ນີ້ໄມ້ນີ້ ຂອງລາວເທິງໄປ ສະເລີຍ ສະເລີຍ. ສະເລີຍນີ້ຄືຫຍັງພໍ່ຕູ້? ສະເລີຍນີ້ຄືຫຍັງ? ຄືໄມ້ສະເລີຍນີ້. ໄມ້ສະເລີຍນີ້ມັນແຂງບໍ່? ໄມ້ແກ່ນ. ໄມ້ແກ່ນ. ໂດຍ. ອັນນີ້ນີ້ຄືຊິແມ່ນໄມ້ກອກກັນພີ່ນ້ອງເອີຍ. ນີ້ຄືກັນໝົດນີ້. ໂດຍ. ອັນນີ້ໄມ້ນີ້ຄືໄມ້ບົກ. ໄມ້ບົກ. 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 ໂດຍ. ທີ່ກິນໝາກມັນນະບໍ່? ບໍ່ໄດ້ກິນໝາກນະ ໝາກມັນກໍແດງໆ. ໂດຍ ໂດຍ ໂດຍ. ແຕ່ວ່າອັນນີ້ມັນໄມ້ແກ່ນຫຼືໄມ້ບໍ່ແກ່ນໂຕນີ້? ບໍ່ໄດ້ແກ່ນນີ້ ໃຫຍ່ກໍບໍ່ໄດ້ແກ່ນ. ຖືກຝົນນີ້ຫຼອກບໍ່ພໍ່? ຖືກຝົນນີ້ ເປື່ອຍ. ເປື່ອຍ. ໂດຍ. ບໍ່ຫຼອກແຕ່ເປື່ອຍວ່າຊັ້ນວ່າ. ນີ້. ໂດຍ. ໄມ້ຫຍັງໂຕນັ້ນເຈົ້າເວົ້ານະ? ນີ້ໄມ້ອັນນັ້ນ ສະເລີຍ. ສະເລີຍ ຄົນລາວເທິງໄປສະເລີຍ. ໂດຍ. ນີ້ ຄັກນີ້ ໂຕທີ່ແຕກນີ້ໄມ້ຫຍັງເຈົ້າວ່າ? ໄມ້ອັນດຽວກັນບໍ່ກັບໂຕນີ້ນະ? ນີ້. ໂດຍ. ຄືກັນນີ້ແຫຼະ. ນີ້ຄືກັນໝົດນີ້. ຖືກຝົນນີ້ເປື່ອຍບໍ່? ເປື່ອຍ. ນີ້ເບິ່ງນີ້. ໂດຍ. ນີ້ກໍຕັດແລ້ວນີ້ ນີ້ ນີ້ ນີ້. ນີ້ ເຫັນບໍ່? ນີ້. ແມ່ນຄືເຖົ້າພໍ່ລາວເວົ້າອີ່ຫຼີເດ້ພີ່ນ້ອງເອີຍ ໄມ້ບາງໄມ້ນັ້ນ ຖືກຝົນນີ້ເປັນຄອນດອກເລີຍເນາະພໍ່ເນາະ. ໂອ້ຍ ບໍ່ງາມແມ່ນບໍ່? ບໍ່ງາມ ເຮັດເຮືອນແລ້ວບໍ່ໄດ້ ຄັນຖືກຕົກແລ້ວແບບນີ້ແລ້ວນີ້. ໂດຍ ໂດຍ ໂດຍ. ມັນກັດນີ້ເຫັນ. ໂດຍ ໂດຍ ໂດຍ. ອັນນີ້ບໍ່ໄດ້ເສຍບ່ອນໃດນີ້ ບໍ່ໄດ້ ໂດຍ ໝູກັດ ເຫັນບໍ່? ໂດຍ ແມ່ນ ແມ່ນ ແມ່ນ. ພໍ່ຕູ້ລາວຮູ້ຈັກໄມ້ເດ້ພີ່ນ້ອງເອີຍ ວ່າໄມ້ໂຕນີ້ໄມ້ດີໄມ້ແກ່ນ ໂຕນີ້ນີ້ບໍ່ຫຼອກແລ້ວ ບໍ່ຫຼອກແລ້ວວ່າ ແຕ່ມັນເປື່ອຍແລ້ວວ່າ. ໂດຍ. ເປື່ອຍນະຕູ້ເນາະ. ເປື່ອຍ. ນີ້ເບິ່ງນີ້ ໄມ້ນີ້ ນີ້ ນີ້ ເບິ່ງ. ໂດຍ. ນີ້ ນີ້. ນີ້ ມັນເປັນຂົນຄືຂົນນຸ່ນນີ້ເດ້ ພີ່ນ້ອງເອີຍນະເນາະ. ໝຸ່ນ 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 ໝຸ່ນແບບນີ້. ໂດຍ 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 ໂດຍ. ເອົານີ້ລະ ເຮັດ ນີ້ ນີ້ໄດ້ນີ້. ໂດຍ. ອາໄສແປ້ນເຊີໂປໄດ້. ໂດຍ ໂດຍ ໂດຍ. ມາເຮັດຕັ້ງນີ້ ແບບອັນນີ້ແຫຼະງາມນີ້. ໂດຍ ໂດຍ. ແຕ່ສອງອັນນີ້ງາມນີ້. ໂດຍ ສາມອັນນີ້ເນາະ. ໂດຍ. ຄັກເນາະ. ຄັກ. ແຕ່ວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກຕົ້ນນີ້ບໍ່ຄັກ. ບໍ່ຄັກ. ເອົາ ພີ່ນ້ອງເອີຍ ນີ້ແຫຼະລຸງ ສາເຫດລຸງອັນວ່າເຮົາບໍ່ສັ່ງມາເຮືອນນ້ອງຄຳ ເຮົາບໍ່ສັ່ງນຳເຈົ້ານີ້ນະ ເຂົາເຈົ້າເອົາໄມ້ຂີ້ລ້າຍມາໃຫ້. ໂດຍ. ໄມ້ບໍ່ງາມ ໄມ້ຄືພໍ່ເວົ້ານີ້ແຫຼະ ໄມ້ບໍ່ງາມ ເຮົາກໍເລີຍສັ່ງຢູ່ໃນບ້ານເຂົາເຈົ້າເລີຍ. ໂດຍ. ເອົາໄມ້ຕີນນົກ ພໍ່ຮູ້ຈັກໄມ້ຕີນນົກບໍ່? ໂອ້ ກໍແບບເຮືອນ ແຂງນະເນາະ. ແຂງເນາະ ເຮືອນພໍ່ດຳນັ້ນ. ໂດຍ. ສະບາຍແບບນັ້ນ ແຂງອັນນີ້ໄດ້ ອັນນີ້ ໂດຍ ແບບນີ້ໄດ້ນີ້. ໂດຍ. ນີ້ແບບນີ້. ເຮືອນນ້ອງນ້ຳນີ້ບໍ່ໄດ້ມີໄມ້ແບບນີ້. ນີ້ ນີ້ ເບິ່ງນີ້ ນີ້ ນີ້. ໂດຍ. ເຫັນ. ໂດຍ. ນີ້ ມັນແຂງເນາະ. ແຂງນີ້. ໂດຍ. ເຮັດບໍ່ໄດ້. ແຕ່ໂຕນີ້ເດ້ຊະ ນີ້ເບິ່ງນີ້ ນີ້ ນີ້. ໂດຍ. ເຮັດນີ້ກໍໄດ້ ນີ້ ນີ້ ນີ້. ໂດຍ ນີ້ ໂດຍ. ໂອ້ຍ ນີ້ເບິ່ງນີ້ ນີ້ ເກືອບໝົດນີ້ ເບິ່ງນີ້. ໂດຍ. ນີ້ ນີ້. ຄັນຖືກຝົນນີ້ແລ້ວ ແລ້ວເລີຍ. ນີ້. ໂອ້ຍ ເປື່ອຍແລ້ວເບິດເລີຍເນາະ. ນີ້ລະ ໂດຍ ຄືກັນ. ເອົ້າ ພໍ່ຕູ້ມາຕອນແລກ ພໍ່ຕູ້ບໍ່ໄດ້ເບິ່ງບໍ່ຊະ? ຮະ? ມາຕອນແລກໆ ແຕ່ພໍ່ຕູ້ບໍ່ໄດ້ເບິ່ງບໍ່? ບໍ່ ກໍລົງແຕ່ລົດກໍປະ ປະ ປະຢູ່ພຸ້ນ. ອັນນີ້ກໍ ກໍສຽງເວົ້າ. ໂດຍ. ເອີ້ນເຮົາມານີ້ ມານີ້ ເຮົາເບິ່ງໄມ້ນີ້ ໂອ້ຍ ເຂົ້າໄປ ບໍ່ຜ່ານປານໃດ. ເຮົາເບິ່ງໄມ້ນີ້ ເຮົາບໍ່ຢາກເວົ້າ. ໂດຍ. ເພິ່ນຊື່ແລ້ວ ເຮົາບໍ່ຢາກເວົ້າ. ຄັນເຮົາເວົ້ານີ້ລັກອາຍ. ຢາກອາຍ. ໂດຍ. ເອົາ ຄັນບໍ່ ອັນນີ້ເຮົາກໍໃຫ້ເພິ່ນປ່ຽນໃຫ້ໃໝ່ ເອົາໂຕແຂງມາ. ໂດຍ. ແມ່ນບໍ່ລະ? ຄືວ່າຄັນເຮົາເວົ້ານີ້ ຄັນເຈົ້າເອົາໄມ້ນີ້ນີ້. ໂດຍ. ໄມ້ຕັ້ງແລ້ວ ໄມ້ນີ້ກັບໄມ້ນີ້ນີ້ຖືກກັນແລ້ວນີ້. ໂດຍ ສາມອັນເນາະ. ສາມອັນນີ້. ໄມ້ນີ້ນີ້ ໄມ້ນີ້ ຢ່າແລ້ວ. ໄປ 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 ເມືອເຮືອນພຸ້ນໄປ ຮ້ອນພີ່ນ້ອງເອີຍ. ເສົາມາເກົ້າຕົ້ນ ອັນວ່າໄມ້ເນື້ອແຂງມີຢູ່ສາມຕົ້ນ ທີ່ເຫຼືອຈັກແມ່ນໄມ້ງິ້ວປ່າຊ້ຳບໍ່ຈັກ ລຸງວ່າໄດ໋ພີ່ນ້ອງເອີຍ. ໄມ້ມັນເນື້ອບໍ່ແຂງເນາະ ພໍ່ຕູ້ເນາະ. ໂດຍ. ໄມ້ເນື້ອອ່ອນນະພີ່ນ້ອງ ແບບວ່າໄມ້ແບບວ່າມັນບໍ່ມີຄຸນນະພາບ ໄມ້ອັນນີ້. ນີ້ ກັນໄມ້ອັນນີ້ ກັນເຈົ້າ ກໍສອງອັນກີ້ ກໍເຮົາເວົ້າກີ້ ຂູດ ຂູດ ຂູດ. ໂດຍ ໂດຍ ເອົາກົບໄຖເອົາງາມເນາະ. ໂອ້ ງາມ. ໂດຍ. ແບບເພິ່ນ ພໍ່ດຳ ດຳເຂົາເຈົ້າເຮັດນີ້ ໂອ້ຍ ໂດຍ ງາມ ເຮົາເຫັນແລ້ວ. ໂດຍ. ແບບນັ້ນງາມ ບໍ່ໄດ້ຕິໄມ້ດອກ. ໂດຍ ໂດຍ ຄັກໂຕນັ້ນເນາະ. ຄັກ. ເຮົາບໍ່ຢາກເວົ້າ ເຮົາເບິ່ງ ເບິ່ງ ໂດຍ ຢາກໄດ້ຊ່ຳນັ້ນ ຢູ່ຊ່ຳນັ້ນ ເຮົາບໍ່ຢາກເວົ້າ. ໂດຍ. ເຮີ້ຍ ຮ້ອນແທ້ ພໍ່ຕູ້ບໍ່ໄປຢູ່ໃສອັນນີ້ບໍ່? ໄປເພິ່ນນ້ອຍໆພຸ້ນ. ນ້ອຍໆພຸ້ນກໍຮ້ອນຄືເກົ່າແຫຼະ ນ້ອຍໆພຸ້ນກໍໄດ້. ຮ້ອນບໍ່? ໄປ ໄປ ໄປຂຶ້ນ ຊວນຂຶ້ນພຸ້ນກໍໄປພຸ້ນແຫຼະ ໄປເຮົາກໍໄດ້. ໂດຍ. ແລ້ວຮຽບຮ້ອຍແລ້ວເນາະ ປູກເຂົ້າເນາະ ອັນປູກມັນເນາະ. ໂດຍ ຍັງ ປູກເຂົ້າກໍຄັນຕົກນີ້ກໍໝົດເດືອນນີ້. ເອົາ ປູກເຂົ້ານີ້ໝົດເດືອນນີ້ບໍ່ ຈັ່ງປູກນະ? ໂດຍ. ໂອ້ ໂດຍ ໂດຍ ໂດຍ. ໂອ້ຍ ຮ້ອນອີ່ຫຼີພໍ່ຕູ້ເອີຍ. ໂດຍ. ໄປ ເຈົ້າຂຶ້ນກ່ອນໄປ. ນີ້ໆ ຢູ່. ໂດຍ ນັ່ງ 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 ນັ່ງເຮົາ. ນີ້ເວົ້າຊະໄດ້ນີ້ ເວົ້ານີ້. ໃດ ເຮົາ ຄັນເຮົາເວົ້າຄືລັກອາຍ ເຮົາບໍ່ຢາກ. ໂດຍ. ບໍ່ຢາກອັນນັ້ນ. ບໍ່ຢາກເຮັດ ບໍ່ຢາກເຮັດເອີຍ ໄມ້ຕັ້ງນີ້ ເພິ່ນເຮັດກໍງາມໆ ໄດ້ສາມອັນນີ້ ເຮົາຮູ້ໝົດໄມ້. ໂດຍ. ແຕ່ເຮືອນພໍ່ດຳນີ້ຄັກອີ່ຫຼີ ເຮົາເຮັດ ໄມ້ນະບໍ່? ໄມ້. ໂດຍ. ໄມ້ຕັງ ໂອ້ຍ ງາມ. ເສົານະເນາະ. ເສົາ ງາມເລີຍ ໄມ້ແບບນັ້ນງາມ ເຮົາເຫັນແລ້ວ ເຮົາໄປແລ້ວ ສາມເທື່ອເຮົາໄປ. ໂດຍ ໂດຍ ຄືໄມ້ເຮືອນນ້ອງນ້ຳນະ ມັນບໍ່ງາມໃດ໋ ຊຸມເຮົາປ່ຽນເອົາໂຕນັ້ນນະ. ໂດຍ. ໃຫ້ເພິ່ນ ເຂົາເຈົ້າເອົາມາໃຫ້ໃໝ່. ໂດຍ. ມັນບໍ່ງາມເດ້ ກໍປ່ຽນເອົາ. ໂດຍ. ແຕ່ວ່າໄມ້ນະ ຢູ່ທາງອັນວ່າທີ່ສັ່ງມາຊຸມື້ນີ້ ພີ່ນ້ອງເອີຍ ແບບວ່າ ແລ້ວແຕ່ເຂົາຊິເອົາມາໃຫ້ ໄມ້ຫຍັງເຂົາເຈົ້າກໍເອົາມາເບິດເລີຍ. ໂດຍ. ເຂົາເຈົ້າບໍ່ໄດ້ເອົາໄມ້ເລືອກເອົາໄມ້ແກ່ນຫັ້ນນະ. ໂດຍ. ບາງເທື່ອໄມ້ກອກກັນ ເຂົາເຈົ້າກໍເອົາມາໃຫ້ ພີ່ນ້ອງ ໄມ້ກອກກັນ ໄມ້ງິ້ວປ່າ ໄມ້ໝາກ ຕົ້ນໝາກກອກໝາກເກີກ ເອົາມາເບິດ ຮູ້ຢູ່ນະ ຕົ້ນພອກຕົ້ນຫຍັງຊີ້ ເຂົາເຈົ້າກໍເອົາມາເຮັດເສົາ ມັນບໍ່ງາມ. ບໍ່ງາມ. ມັນໄມ້ຄອນດອກ ບ້ານເຮົາເວົ້າເອີ້ນ. ຄັນເຈົ້າເລື່ອຍນີ້ ຢາກເຮັດ ຢາກແປນໆນີ້ ເຮັດແບບນີ້ກໍບໍ່ໄດ້ຖືກກັນນີ້ ໄມ້ງາມ ເຈົ້າເຮັດແບບນີ້ກໍບໍ່ໄດ້ງາມ. ໂດຍ. ນີ້ກໍແບບໄມ້ນີ້ ເຈົ້າເຮັດແບບນີ້ກໍເຈົ້າທະລອງເບິ່ງ. ໂດຍ. ຖືກມື. ຄັນເຮັດແບບນັ້ນກໍບໍ່ງາມຄືເກົ່າເນາະ ພໍ່ຕູ້ເນາະ. ງາມຄືເກົ່າ. ໂດຍ. ເພາະວ່າມັນເປັນນຳໄມ້. ໂດຍ. ແຕ່ວ່າເຮົາກໍບໍ່ນີ້ດອກ ພີ່ນ້ອງເອີຍ ເຮົາໂທດຜູ້ຫາມາພຸ້ນ ຜູ້ເພິ່ນຫາມາແບບວ່າມາຂາຍເຮົານະ ມັນຄືເຮົານີ້ ເຮົາສັ່ງເພິ່ນ ເພິ່ນກໍຕ້ອງເອົາໄມ້ງາມມາໃຫ້ເຮົາເຈືອໆເນາະ. ໂດຍ. ເຮົາກໍຈັ່ງໃດກໍໄດ້ເສຍເງິນແຫຼະ. ອັນນີ້ກໍແບບໄມ້ເຮືອນແມ່ດັບ ໂອ້ ເຮົາໄປເບິ່ງແບບນີ້ເດີ. ໂດຍ. ໄດ້ໄມ້ຄັກ ຕັກ ຕັກລະຄັກນີ້ ບໍ່ໄດ້ແຈດອກ ເຮືອນງາມກໍບໍ່ໄດ້ງາມ ກໍເຮົາຢູ່ໃນນັ້ນ. ໂດຍ ໂດຍ. ເຮືອນເຮັດແບບນີ້ລະເຮົາຢູ່ ເຮົາບໍ່ໄດ້ຕິໝູ່ ບໍ່ໄດ້ຕິຄູ່ ບໍ່ໄດ້ຕິຄົນດອກເຮົາ. ໂດຍ. ມາໄມ້ຕັກນີ້ເຮັດງາມໆ ອັນນີ້ກໍຖືກພົດນີ້ ນີ້ແບບເຮົາຕັກນີ້ແຫຼະ. ໂດຍ. ເປື່ອຍ. ເປື່ອຍບໍ່? ໂດຍ. ເປື່ອຍໄປແທ້ ເປື່ອຍບໍ່ ພໍ່ຕູ້ ເຈົ້າວ່າຄິດວ່າເປື່ອຍບໍ່? ເປື່ອຍ. ເປື່ອຍບໍ່? ໂດຍ. ມັນເປັນໄມ້ເນື້ອອ່ອນ. ໂດຍ. ຖືກຝົນແດ່ແລ້ວເປື່ອຍເລີຍ. ເປື່ອຍ. ບໍ່ໄດ້. ໂດຍ ໂດຍ ໂດຍ. ເຮົາບໍ່ຢາກເວົ້າ ເຮົາເວົ້າຄືເສຍເງິນເພິ່ນໃຫ້ເຮົາ ເຮົາບໍ່ຢາກ ບໍ່ຢາກເວົ້າ ບໍ່ຢາກຕິເນາະ. ໂດຍ ບໍ່ໄດ້ຕິ. ໂດຍ. ຄືສາເຫດນີ້ຢາກໃຫ້ເພິ່ນປ່ຽນໃຫ້ຢູ່ ແຕ່ວ່າບໍ່ກ້າເວົ້າ. ບໍ່ກ້າເວົ້າ. ມັນມີຈັກຕົ້ນ ມັນມີຈັກເສົາຢູ່ຫັ້ນງາມນະ? ສາມບໍ່? ງາມແຕ່ສາມນີ້ງາມ. ໂດຍ. ນີ້. ໂດຍ. ຜູ້ໜຶ່ງນີ້ ຜູ້ໜຶ່ງນີ້ ຜູ້ໜຶ່ງນີ້ງາມ. ໂດຍ ໂດຍ. ໄມ້ແກ່ນເດ້ ໄມ້ແກ່ນເນາະ. ໂດຍ. ໂດຍ ທີ່ເຫຼືອບໍ່ງາມ. ບໍ່ ເຫຼືອຢ່າງສອງ ສາມ ສີ່ ຫ້ານີ້ບໍ່ງາມ. ບໍ່ງາມ. ໂດຍ. ຫົກຕົ້ນນີ້ບໍ່ງາມເນາະ. ໂດຍ ບໍ່ງາມ. ມັນບໍ່ຜ່ານ. ເຮັດມາພາງໂລດ. ໂດຍ. ເຮັດອັນນີ້ກໍເຈື່ອນະຄະ ເຈົ້າເຈື່ອເບິ່ງ. ໂດຍ. ເຮົາບໍ່ໄດ້ຢອກດອກ ເຈົ້າເຈື່ອເບິ່ງ. ໂດຍ. ເຈົ້າເຈື່ອເຮັດຈັກເຈື່ອນີ້ ຢູ່ ໂດຍ ເຈົ້າເຮັດແບບນີ້ຖືກນີ້. ໂດຍ. ກໍນີ້ກໍຊ່ຳນີ້ນີ້. ໂດຍ. ໄມ້ນີ້ ນີ້ ນີ້ຊ່ຳນີ້ຖືກນີ້ ນີ້. ໂດຍ. ເຮັດເດັກນີ້. ໂດຍ ໂດຍ. ຖືກ. ມັນບໍ່ຄັກປານໃດ. ໂດຍ. ມັນມີສາມຕົ້ນ ພີ່ນ້ອງເອີຍ ທີ່ພໍ່ຕູ້ລາວວ່າມັນໄດ້ ແຕ່ວ່າຫົກຕົ້ນນະມັນບໍ່ໄດ້ ລາວວ່າມັນໄມ້ອ່ອນ ເຮັດໄປກໍຢ້ານມັນຖືກຝົນ ຢ້ານມັນເປື່ອຍ ລາວວ່າ. ໂດຍ. ເປື່ອຍ ບໍ່ແມ່ນປີນີ້ກໍປີໜ້າເນາະ ມັນຊິເປື່ອຍເນາະ. ໂດຍ. ມັນຊິຫຼອກໄປເລື້ອຍໆເນາະ. ໂດຍ. ເຮັດເຮືອນງາມບັດເສົາຫັກກໍບໍ່ໄດ້ເດ້ເນາະ. ໂດຍ ບໍ່ໄດ້. ຄັນວ່າທາງເທິງນີ້ຂີ້ຮ້າຍກໍຢູ່ບໍ່? ນີ້ ຄັນເຮັດອັນນີ້ນີ້ ອ່ອນໆນີ້ຍັງບໍ່ໄດ້ຢູ່ນີ້. ໂດຍ. ເຮັດອັນນີ້ກໍຍັງຫັກນີ້. ໂດຍ. ເຮັດກັງນີ້. ໂດຍ ໂດຍ. ໃຊ້ປູແປ້ນນີ້ແບບນີ້. ໂດຍ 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 ໂດຍ. ຍັງຫັກ. ໂດຍ. ໄມ້ນັ້ນຫັ້ນໃດ? ໄມ້ນັ້ນ. ໄມ້ດູ່ ໄມ້ດູ່ ແບບໄມ້ບົກກໍ ໂດຍ ໂດຍ. ໄມ້ນີ້ ມັນບໍ່ຄັກປານໃດເນາະຕູ້ເນາະ. ໂອ້ ບໍ່ໄດ້ຄັກ. ມັນບໍ່ຜ່ານ ພີ່ນ້ອງເອີຍ ພໍ່ຕູ້ເນາະ. ອັນນີ້ແບບວ່າຄັນວ່າເຮັດຄືເຮັດຫຍັງກໍບໍ່ງາມຄືເກົ່າ. ບໍ່ງາມຄືເກົ່າ. ຄົນລາວເວົ້າໄປ ເຈົ້າເວົ້າເຮັດຫຍັງ ກຸຈວາດ ກຸຈວາດ. ໂດຍ. ເຈົ້າເຮັດລອງເບິ່ງເຮືອນເຈົ້າເຮັດແປດ. ໂດຍ. ເປັນເຈົ້າຢາກເບິ່ງເຮົາເຕະເຮືອນມັນທີ່ເຮັດຢູ່ບໍ່ໄດ້. ໂດຍ. ແບບນັ້ນແຫຼະ. ໂດຍ ໂດຍ ໂດຍ. ໄມ້ບົກ. ໂດຍ ມັນຫຼອກ. ໂດຍ. ມັນຫັກເນາະ. ໂດຍ ຫັກ. ນີ້ແຫຼະເຮືອນລະຊະນີ້ເຮົາໄປບອກ. ໂດຍ ໂດຍ. ມັນໄມ້ອັນດຽວກັນບໍ່? ໂດຍ. ຄືເຂົາເຈົ້າເອົາມາຂາຍແຫຼະ ເຂົາເຈົ້າເອົາມາຂາຍແຫຼະ ແບບຄັນເຮົາບໍ່ ຄືເຮືອນສາວມອນນັ້ນ ລຸງເນັ້ນເອົາເດ້ພີ່ນ້ອງເອີຍ ລຸງບອກວ່າຄັນບໍ່ງາມນີ້ເອົາຄືນວ່າ. ໂດຍ. ເພາະວ່າເຮົາບອກເພິ່ນວ່າຄັນມັນບໍ່ງາມນີ້ ມັນໄມ້ບໍ່ ອັນນີ້ແຫຼະ ເຮົາເອົາຄືນເຮົາວ່າ. ໂດຍ. ຄັນບໍ່ຄືນລະບໍ່ໄດ້ເຮົາວ່າ ເພາະວ່າເຮົາຊື້ແຫຼະ. ໂດຍ. ເນາະ. ໂດຍ. ເຈົ້າກໍຕ້ອງມີຄວາມຮັບຜິດຊອບ ເພາະວ່າເຈົ້າຊິເອົາໄມ້ຫຍັງມາຂາຍໃຫ້ກໍແມ່ນຢູ່ ໄມ້ຫຍັງມາຂາຍໃຫ້ກໍໄດ້ຢູ່ ແຕ່ວ່າເວລາຕັ້ງເຮືອນໄປແລ້ວ ແບບວ່າຊຸມມັນໝັ້ນມັນແກ່ນ ມັນງາມເລີຍເນາະ. ເອີ ມັນແກ່ນນີ້ມັນງາມ. ໂດຍ. ແລ້ວໄອ້ຈົວກໍງາມ. ໂດຍ. ອັນນີ້ເຈົ້າຈົວເບິ່ງນີ້. ໂດຍ. ເຮົາເວົ້າ ເຮົາບໍ່ຢາກເວົ້າ ເຮົາເບິ່ງຊື່ໆ. ໂດຍ. ຕາມສະໝັກເຈົ້າ. ໂດຍ. ຄັນເຮົາເວົ້າ ໂອ້ຍ ນີ້ເຮົາຕິນີ້ບໍ່ໄດ້ງາມ ນີ້ບໍ່ໄດ້ງາມ ຮ້າຍເຮົາບໍ່ຢາກ. ບໍ່ຢາກເນາະ. ໂດຍ ບໍ່ຢາກ ເວົ້າຊື່ໆ. ໂດຍ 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 ມີແຕ່ວ່າຄັນວ່ານີ້ກໍມີແຕ່ວ່າໃຫ້ເຂົາເຈົ້າປ່ຽນໃຫ້ ໂຕໃດມັນບໍ່ງາມກໍປ່ຽນ. ເຮືອນອາດຳກໍປ່ຽນຄືກັນ ເຮືອນນ້ອງນ້ຳນະ. ໂດຍ. ເຮືອນນ້ອງນ້ຳກໍປ່ຽນ ເສົາມັນສາມຕົ້ນ ສອງຕົ້ນ ສາມຕົ້ນພຸ້ນ. ໂດຍ. ປ່ຽນ ມັນບໍ່ງາມເດ້ ບໍ່ງາມກໍປ່ຽນ. ໂດຍ. ແມ່ນບໍ່ລະ? ແມ່ນ. ເພາະວ່າມັນຊິເອົາໃສ່ມັນກໍບໍ່ໄດ້ ມັນບໍ່ງາມເດ້ພໍ່ ມັນບໍ່ງາມແລ້ວປ່ຽນ. ນີ້ກໍຕັ້ງແບບນີ້ນີ້ ບັນທຶກພົ່ນນີ້ແຫຼະ ຄູ່ມື້ນີ້ແລ້ວ ເປື່ອຍເລີຍເນາະ. ເປື່ອຍແລ້ວ. ເອີ. ຕົ້ນແບບນັ້ນເດ້. ໂດຍ ໂດຍ ໂດຍ. ເຮົາເຫັນແລ້ວ. ເອີ. ຕົ້ນໄດ້ແກ່ນນີ້ ເຈົ້າເລີຍ ໂອ້ຍ ງາມ ເຈົ້າເຮັດແບບນີ້ກໍຄັກ ສະບາຍຄັກ. ເອີ ງາມເນາະ. ງາມ ນີ້ແບບເຮືອນພໍ່ແມ່ດັບນີ້ ເຈົ້າເຮັດນີ້ ເຮົາເສຍດາຍ. ງາມເລີຍເນາະ. ງາມ. ໂດຍ. ຄັນເຮົາໄດ້ຊ່ຳນັ້ນ ໂອ້ຍ ອັນນີ້ກໍແປ້ນເລີຍ ເຮົາ ເອີ ແປ້ນເລີຍເນາະ. ແປ້ນເລີຍ. ເອີ ບໍ່ໄດ້ກໍຊົງກໍຊ່າງໄດ້ເຮືອນນີ້ ຊົງເສື້ອນີ້ເຮົາບໍ່ໄດ້ຂຶ້ນ. ໂດຍ. ແຕ່ຢູ່ແຕ່ເຮືອນແລ້ວ. ໂດຍ. ແຕ່ນອນແລ້ວ. ໂດຍ. ບໍ່ເອົາຂຶ້ນເລີຍເສື້ອຜ້ານີ້. ໂອ້ຍ ບໍ່ໄດ້ແລ້ວ. ໂດຍ. ເອີ. ເຮັດເຮືອນງາມແບບນັ້ນບໍ່ໄດ້. ໂດຍ ໂດຍ ໂດຍ. ເຮົາແປດ ເອີ. ນີ້ໄປຕະຊຽວນີ້ແບບດົງວັດແມ່ນ. ໂດຍ ໂດຍ. ຫຳ ເອົາ ເຍົາໝົດແລ້ວ ເສື້ອກະໂບຍຊຽວສະອາດ. ໂດຍ. ອັນນີ້ໂລກ ໂອ້ຍ ບໍ່ໄດ້ແລ້ວ ນີ້ຍັງສະອາດເຮົາເຮັດ. ໂດຍ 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 ໂດຍ. ເອົາລົງມາ ລົງມາ ລົງມາ ຊັ້ນມີແຕ່ວ່າ ຈັ່ງໃດລະພີ່ນ້ອງເອີຍເນາະ. ຮ້ອນແດດແຮງເນາະ. ເອົາ ບໍ່ໄດ້ເຕະໂບ. ບໍ່ໄຫວ ຮ້ອນ ຮ້ອນ ຮ້ອນ. ເອົາ ມື້ນີ້ເຮົາຊິເມືອບ້ານມື້ນີ້ນະ ມື້ອີກສອງສາມມື້ພຸ້ນແຫຼະ ເຮົາຊິຂຶ້ນມາເດີ. ເອົາ. ມາຢ້ຽມມາຢາມຊື່ດອກ. ໂດຍ. ສອງສາມມື້ຊິຂຶ້ນມາ ຈະມາເບິ່ງເຮືອນງາມພໍ່ຕູ້ກ່ອນ. ໂດຍ. ກໍມີແຕ່ວ່າ ຄັນວ່ານັ້ນກໍມີແຕ່ບອກເຂົາເຈົ້າ ບອກໃຫ້ເຂົາເຈົ້າປ່ຽນໃຫ້ເສົານະ ໂຕໃດມັນແຕກ ເຂົາບອກວ່າມັນບໍ່ງາມວ່າຈັ່ງຊີ້. ໂດຍ. ໂຕມັນແຕກນະປ່ຽນເດີຕູ້ເດີ. ໂດຍ. ໂດຍ. ມີແຕ່ວ່າມັນບໍ່ງາມ ມີແຕ່ວ່າບອກເພິ່ນວ່າມັນແຕກແລ້ວ ເສົາມັນບໍ່ຜ່ານ ກໍມັນບໍ່ງາມ. ແຕ່ເຮົາເວົ້າກັບໝູ່ກັບຄູ່ ໂອ້ຍ ເອົາແຕ່ໂຕນີ້ແຫຼະ ບໍ່ມີໃໝ່. ແຕ່ເຮົາບໍ່ຢາກເວົ້າ ເຮົາຂີ້ຄ້ານເວົ້າ ຄັນເຮົາເວົ້ານີ້ ອັນນີ້ຕິ ເຮົານີ້ບໍ່ໄດ້ງາມ ນີ້ບໍ່ໄດ້ງາມ. ເອີ. ໃຫ້ເຮົາບໍ່ຢາກ. ໂດຍ ໂດຍ. ຄັນເຈົ້າເວົ້າແລ້ວ ເຮົາເວົ້າ ເຮົາບໍ່ຢາກເວົ້າ ເຮົາແຕ່ໄດ້ເຮືອນຢູ່ແລ້ວ. ໂດຍ. ເຮົາກໍເວົ້າເຖິງວ່າກໍມີແຕ່ວ່າປ່ຽນເອົາ ໂຕໃດມັນບໍ່ງາມ ເຮືອນແມ່ອາດຳກໍຍັງປ່ຽນເດ້ ເຮືອນນ້ອງນ້ຳກໍປ່ຽນຄືກັນ. ໂດຍ. ເຮືອນແມ່ນ້ອງນ້ຳກໍປ່ຽນສາມຕົ້ນພຸ້ນ ມັນບໍ່ງາມ ມັນບໍ່ຜ່ານ ເຮົາກໍປ່ຽນ. ໂດຍ. ເຮົາກໍຕ້ອງບອກເຂົາວ່າ ເອີ ເສົາມັນບໍ່ຜ່ານ ເສົາມັນ ໂດຍ ນີ້ ເຮົາກໍຄຸຍກັບເຂົາໃໝ່. ໂດຍ. ແມ່ນບໍ່ລະ? ແມ່ນ. ກໍພາກັນປຶກສາກັນຫັ້ນແຫຼະ ແຕ່ວ່າເຂົາຊິປ່ຽນໃຫ້ຢູ່ດອກ ມັນບໍ່ງາມກໍປ່ຽນຢູ່ດອກ. ໂດຍ. ມັນມີຢູ່ຕົ້ນໜຶ່ງທີ່ວ່າມັນແຕກນັ້ນ. ໂດຍ. ຕົ້ນກົກໜຶ່ງຫຼືສາມ ສອງກົກນີ້ແຫຼະ ພີ່ນ້ອງເອີຍ ທີ່ມັນແຕກຫັ້ນ. ໂດຍ ໂດຍ. ນີ້ຈະເຮັດບໍ່ໄດ້. ໂດຍ. ເອົາ ໂອເຄ ສາທຸເດີ ເອົາ ສະບາຍດີເດີຕູ້ເດີ ຢູ່ດີມີແຮງເດີ ເອົາໄມ້ມາ ເຮົາມາບາດນີ້. ເອີ ເຈົ້າ ເຈົ້າ ເຈົ້າ. ງ່າຍໆ ໄປຕະຫຼາດປອດໄພໄດ້. ໂດຍ ເຈົ້າ ພຸ້ນແຫຼະ ອີກມື້ສອງມື້ພຸ້ນແຫຼະ ຊິລົງມາເດີ. ໂດຍ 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 ໂດຍ. ເອົາ ພີ່ນ້ອງເອີຍເນາະ ຢູ່ພີ້ກະ ອັນວ່າທາງເຮືອນ ອັນວ່າພໍ່ຕູ້ອາເລຍ ພີ່ນ້ອງເອີຍ ລາວກໍວ່າເສົາບໍ່ຄ່ອຍງາມ ບໍ່ໄດ້ ໄປຊັ້ນເສົາບໍ່ຜ່ານ ພີ່ນ້ອງເນາະ. ກໍເລີຍອັນວ່າຊິອັນປຶກສາເບິ່ງກັບທີມງານ ພີ່ນ້ອງເນາະ ເພິ່ນວ່າຊິວ່າແນວໃດ ເສົາມັນບໍ່ຈົບປານໃດ ວ່າຊັ້ນວ່າ. ເອົາ ສຳລັບຄລິບນີ້ໄປເດີ ພີ່ນ້ອງເດີ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ ພີ່ນ້ອງ ອາຍຸໝັ້ນຂວັນຍືນ. ໄປແລ້ວ ບາຍບາຍ ສະບາຍດີ ພີ່ນ້ອງເນາະ.